ບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເດີ ສະບາຍດີຕອນແລງທຸກຄົນ. ມື້ນີ້ກະໄດ້ເມນູມາໃໝ່ ວ່າຈະຕຳໝາກແຕງພີ່ນ້ອງ ແລ້ວກະຈະເຮັດຜັດກະເພົາໝູສັບພີ່ນ້ອງ ເພາະວ່າມີໄດ້ມີ ວົນໄປວຽນມາກໍຄືໝູໄກ່ ໝູໄກ່ທຸກຄົນ. ເຮົາກໍຊິມາເຮັດກິນນະພີ່ນ້ອງ ໝາກແຕງກະທຳອິດນະ ເວົ້າຢາກມາກິນກັບລາບ ແຕ່ວ່າລືມຊື້ຜັກ ນີ້ໝາກແຕງນ້ອຍນະ ພໍດີກິນນີ້ ແຕ່ວ່າເຮົາຊິເອົາມາຕຳທຸກຄົນເອີຍ. ບໍ່ຮູ້ວ່າຊິແຊບຄືອັນໝາກແຕງອັນນັ້ນບໍ່ ໝາກແຕງບ້ານເຮົາບໍ່ ໝາກແຕງໃຫຍ່ໆຫັ້ນນະ. ຕຳບໍ່ຫຼາຍເດີ ເພາະວ່າເຮົາມີກະເພົານຳ ຕຳພໍໄດ້ກິນທຸກຄົນເອີຍ. ເອົາໄວ້ກ່ອນມັນ ເລືອກເອົາໝາກເຍີະໆນີ້ເນາະມາຕຳ ມັນຈຶ່ງແບບຈັກງ່າຍ. ຕົວນ້ອຍນີ້ກໍເອົາໄວ້ ຕຳບໍ່ຫຼາຍ ດຽວຊິເອົາມາເລາະ ເລາະແລ້ວກໍຊິເອົາມາຕຳ. ນີ້ຜັດ ບໍ່ແມ່ນຜັດກະເພົາ ບໍ່ມີໃບກະເພົາ ຜັດເສື້ອໝາກຂິດ ໃບກະເພົາບໍ່ມີທຸກຄົນ. ດຽວເຮົາຊິມາເລາະໝາກແຕງພີ່ນ້ອງ ຊິມາສັບໝາກແຕງ ກິນແບບງ່າຍໆ ສະໄຕເຮົາເອງເນາະ. ມີກິນຫຼູຢູ່ແພງ ຄັນແມ່ນກິນເຄື່ອງແພງໆນີ້ ຄືຊິບໍ່ໄດ້ມີເງິນຊື້ແຕງລະທຸກຄົນ. ຂະໜາດນີ້ກະໝົດເປິງແຮງ ຊື້ຫັ້ນຊື້ນີ້. ເປັນຜູ້ຍິງແຮງນະທຸກຄົນ ເຄື່ອງໃຊ້ແບບຂອງມັນຕ້ອງມີຫັ້ນນະ. ທີ່ເຫຼືອກໍຢ່າຊື້ ອູ້ ເຍີະແທ້ເນາະ. ບໍ່ເລາະເລີຍເພາະວ່າໝາກແຕງມັນກໍອ່ອນຢູ່ ວ່າຢ່າເລາະລະ ບໍ່ເລາະຊ້ຳ. ຕຳເຍີະໆແຫຼະ ມັນຈຶ່ງແບບແຊບໆ. ລ້າງເລີຍ. ໂອ້ຍ ແຕງນ້ອຍມັນອ່ອນພໍດີກິນທຸກຄົນ. ຂ້ອຍນະວ່າຢາກກິນອັນລາບໄກ່ນະ ບໍ່ໄດ້ກິນຈັກປານນີ້. ພໍດີເງິນກໍເລີ່ມໝົດແລ້ວ ອົດອອມແລ້ວ ບາງທີກໍມື້ອື່ນໄປຫາຂໍຊື້ໄກ່ນຳເຂົາເລີຍ ຊື້ໄກ່ເປັນໂຕຄືບ້ານເຮົານະ. ຕອນນັ້ນນະຊື້ໂຕເທົ່າກໍ 50 ບໍ່ວະ ຫຼືໂຕລະ 100 ຫຼື 50 ປະມານນີ້ແຫຼະທຸກຄົນເອີຍ. ປະມານໂຕລະ 50 ບາດ ຫຼືປະມານນັ້ນແຫຼະ ໄກ່ບ້ານນະ. ປະມານໂຕລະ 50 ບາດນະ ຄືບ້ານເຮົານະມີແຕ່ແພງແຫຼະ. ຢູ່ບ້ານເຮົານະແພງ. ໄປຂໍຊື້ນຳເຂົາ ກິນແບບແກງໄກ່ບ້ານເຮົາທຸກຄົນເອີຍ. ກິນໄກ່ພັນມາຫຼາຍມື້ລະ ແຕ່ວ່າໄກ່ເຂົາແບບເຂົາເກີດຕະຫຼອດເລີຍ ມັນກໍໂອນ. ນີ້ທຸກຄົນ ໝາກຂິດ ອັນນີ້ກໍຄືຂ້ອຍໄດ້ເອົາໄສ້ອອກແລ້ວທຸກຄົນ ເອົາໃນໝາກຂິດຫັ້ນນະ ແລ້ວເຮົາຊິເອົາມາຊອຍ. ໝາກຂິດໃຫຍ່ໆນະ ຜັດເສີແຊບນະພີ່ນ້ອງ ແຕ່ວ່າບໍ່ມີ ເຮົາເອົາມາເຜັດນີ້ກໍໄດ້ ແຊບຄືດຽວ. ແບບ ຕ້ອງແບບ ຂ້ອຍຢາກກິນແບບຜັດໃຫ້ມັນສຸກໆຫັ້ນນະ ຮອບນີ້ຂ້ອຍຊິຜັດໃຫ້ມັນສຸກໆເປື່ອຍໆ ພີ່ນ້ອງ ແຊບໄດ໋ ຄັນສຸກໆເປື່ອຍໆນະ. ຕອນນີ້ກໍໄດ້ ໝາກເຜັດໃຫຍ່ໆຫັ້ນນະ ໝາກເຜັດຈີນ ໝາກເຜັດຄືເຂົາເອີ້ນນະ ໂຕນັ້ນນະ ເອົາມາຜັດນີ້ ແບບອ່ອນໆ ທຸກຄົນ ເນື້ອຫຼາຍພ້ອມໂຕນັ້ນນະ ແຊບ. ອັນນີ້ແທນໃບກະເພົາເນາະ ໃບກະເພົາບໍ່ມີ. FC ໃໝ່ກໍຍັງບໍ່ຮູ້ຈັກເນາະທຸກຄົນ ວ່າເຮົານະເປັນຄົນຜູ້ໄທ ເຂົາເລີຍຖາມວ່າຜູ້ໄທຢູ່ລາວກໍມີບໍ່? ຂ້ອຍນີ້ແຫຼະຜູ້ໄທ ຜູ້ໄທແບບຜູ້ໄທອີ່ຫຼີອີ່ຫຼໍເລີຍ ມີເນງ ມີເວົ້າເນີງ ມີເວົ້າເນງຊີ້ເລີຍ ເວົ້າຜູ້ໄທ. ໂອ້ຍ ຕອນນ້ອຍຕອນເຍີະແລ້ວເວີຍ. ຊອຍແລ້ວ ອັນນີ້ແລ້ວ ເຮົາກໍຊິມາປຸງລົດຊີ້ນໝູຂອງເຮົານະທຸກຄົນ. ນີ້ ໄດ້ປະມານນີ້ແຫຼະພີ່ນ້ອງ. ມັນຈະຂິວໆເດ້ເນາະ ຖ້າເຮົາໄປຜັດນະ ອູ້ ຫອມຄັກ. ແລ້ວກໍຊິມາ ນີ້ ອັນນີ້ກໍຄືຊີ້ນໝູນະຈ້າທຸກຄົນ. ຊີ້ນໝູທີ່ເຮົາຊື້ມາ ຈັກລາຄາເທົ່າໃດຈຳບໍ່ໄດ້ຈ້າ ພໍດີໄດ້ຄາບໜຶ່ງ. ແລ້ວກໍຊື້ໄກ່ມາໄວ້ກິນມື້ເຊົ້າເລີຍ ໄກ່ນັ້ນກໍໄວ້ໂຄ່ໃສ່ມະເຂືອ. ວ້າວ ບິ ໂອ້ຍຢາ ເວົ້າແບບມີເຍອະ ອັນນັ້ນນະ ດຽວເຮົາກໍເອົາໄປຖິ້ມທຸກຄົນ. ວ່າຢ່າແບ່ງ ແຕ່ວ່າບໍ່ມີຕູ້ເຢັນໂຊ ມັນກໍຊິເສນະພີ່ນ້ອງ. ດຽວເຮົາຊິມາປຸງລົດເນາະ ປຸງລົດກະບໍ່ມີພີເລີຫຼາຍ ເຊີ ຕາມໃຈມັກນະພີ່ນ້ອງ. ນ້ຳຕານຊາຍຖ້າໄດ້ເນາະ ນ້ຳຕານຊາຍເຮົາບໍ່ໄດ້ຊື້ມາ. ຂະໜໍ່ລົດດີ ຂະໜໍ່ ລົດດີ ອັນນີ້ເອີ້ນຂະໜໍ່ລົດດີ ຂະໜໍ່ທຸກຄົນ. ຂ້ອຍນະມັກກິນແບບຂະໜໍ່ນະ ລົດດີຮູ້ສຶກວ່າມັນຈະຈາງ. ໂອ້ຍ ອັນນີ້ນະ ເຮົາປຸງແບບກະໆເອົາເນາະ. ຖ້າສົມມຸດວ່າບີພໍດີກະເຮົາກະຊິອັນນັ້ນ ຖ້າສົມມຸດວ່າບີພໍດີເຮົາກະປຸງຕື່ມຫັ້ນນະ ປຸງກະໆເອົາ. ເສີໄປເລີຍນະວະ ເສີໄປຕາມນີ້ແຫຼະທຸກຄົນ. ໂອ້ຍ ອັນນີ້ຂະໜໍ່ ໂອ້ຍ ນ້ຳຕານ ໂອ້ຍ ບັກເຂັມ ໂອ້ຍ ມີແມ່ນ ແປ້ງໂນ່ ເວົ້າໄປໂລດ ໄປເລີຍ. ນີ້ຈ້າ ອັນນີ້ນ້ຳປາເນາະ ຖ້າບີພໍຈຶ່ງຕື່ມ. ເສີບໍ່ວະ? ໂອ້ຍ ໄວ້ເສີເຂົ້າຜັດອັນເນາະ ໄມ່ຕ້ອງໃສ່ນ້ຳມັນຫອຍ ນ້ຳມັນຊອຍກໍໃສ່ໄປເລີຍ. ບີພໍຈຶ່ງເຕີມເອົາຫັ້ນນະ. ມາເຄີມັນເຮົາດຽວ ເວລາເຮົາໄປໂຄແລ້ວກໍ ຖ້າສົມມຸດວ່າເວລາເຮົາໄປໂຄຫັ້ນນະ ຖ້າສົມມຸດວ່າບີພໍກໍເຮົາອັນປຸງຕື່ມເອົານະພີ່ນ້ອງ ມັນຈຶ່ງແບບສະບາຍ. ມາຄືເຮົາເນື້ອເຮົາໜັງ ຖ້າໄດ້ນ້ຳຕານມະພ້າວ ນ້ຳຕານປີ๊ບນະພີ່ນ້ອງ ໂຕນັ້ນມາສູດນະ. ຖ້າສູດນ້ຳຕານປີ๊ບກໍຄືຈະແທນໂຕນີ້ເລີຍ ໂຕນັ້ນນະ. ແຕ່ວ່າເຮົາປະຢັດງົບເນາະ ເສີແບບ ເສີແທນດຽວ ສົມມຸດບໍ່ມີກໍເສີໂຕນີ້ແທນ ເພາະວ່າສ່ວນຫຼາຍກໍຊິໃຊ້ນ້ຳຕານເມັດເປັນຫຼັກຫັ້ນນະ ນ້ຳຕານອ້ອຍ ນ້ຳຕານນ້ຳອ້ອຍນະເປັນຫຼັກ. ໂອ້ ໄດ້ຫຼາຍເຕີບເລີຍທຸກຄົນນີ້ນະ ໄດ້ກິນຮອດມື້ເຊົ້າ ຜູ້ບໍ່ຈັກນີ້ນະ. ນີ້ ອູ້ ຫຼາຍເຕີບ. ບາດນີ້ກໍມາຕຳໝາກເຜັດຈ້າ. ມາທຸກຄົນ ເຮົາຊິມາຕຳແຈ່ວບາດນີ້ ຕຳເຄິ່ງ ຕຳແຈ່ວ ເຮົາຊິມາຜັດເສີຊີ້ນໝູນີ້ແຫຼະ. ເຮົາຜັດຊີ້ນໝູແລ້ວ ເຮົາຈະ ເຂົ້າປຸ້ນຊື່ໆ ຊື້ມາອັນ ຕຳມື້ເວັນນີ້ ກິນມີໝົດຊ້ຳເຍີະໄດ້ໄມ່ງ່າຍທຸກຄົນ ກິນໜ້ອຍດຽວ. ອັນນີ້ເຮົາກໍບໍ່ໄດ້ເສີໄປຫຼາຍ ເພາະວ່າເຮົາປຸງໄປແລ້ວທຸກຄົນ ເສີເພາະວ່າເຮົາຕຳແຫຼະຫັ້ນນະ. ຢາຍກາຍກອງ ເຮົາເຮັດກິນແລ້ວ ພຸ້ນແຫຼະເຮົາຈຶ່ງເກັບນະພີ່ນ້ອງ. ເສີພໍໃຫ້ມັນຕຳແຫຼະ ຫົກໆ ນະ ຈັກໜ້ອຍ ຊ່ວງເຮັດກິນນີ້ກໍເຮັດກິນແລ້ວ ຂ້ອຍກໍເກັບເຂົ້າໄປໄວ້. ເຮົາເປັນຄົນສະອາດເນາະ ແລ້ວ. ໂຢ ມີຕຳແຫຼະທຸກຄົນເອີຍ ພໍໄດ້ເຄຫາຕອນຊີ້ນ. ສຳລັບເຜັດຂີ້ໜູໄປ ເຮີຕຳມັນງ່າຍ ເຮີຕຳງ່າຍຄືທຸກຄົນ. ສຳລັບເຜັດຂີ້ໜູໄປປະມານສອງສາມມະນີ້ແຫຼະ. ມາເຜັດຂີ້ໜູກໍບໍ່ໄດ້ຊື້ໄດ໋ ເຮົາກໍໄດ້ຊື້ ແຕ່ວ່າອ້າຍເອົາມາເຮີຫຼາຍເຕີບ ກິນນຳບໍ່ທັນຈົນຫ່ຽວແລ້ວທຸກຄົນ. ມາຢູ່ພີ້ແລ້ວຄຶດຮອດອາຫານບ້ານເຮົາທຸກຄົນເອີຍ ຈ້ຳແຈ່ວ ມະເກາະ ກ້ອຍກຸ້ງ ຍາມນີ້ນະ ໂອ້ຍ ສຸດຍອດ. ພີ່ນ້ອງ ເຮົາຊິມາຜັດບາດນີ້. ໂອ້ ຄືເກົ່າຄືເດີມ ມີເສີນ້ຳມັນຫຼາຍ ແຕ່ວ່າມັນກໍຫຼາຍຄືເກົ່າ. ໄຟຍັງມີແຮງ ປົກກະຕິເຮີໝໍ້ຮ້ອນໆ ແລ້ວກໍເອົາລົງໄປແບບ ເອົາໝາກເຜັດລົງໄປ ແລ້ວກໍນ້ຳມັນລົງໄປ ເຮີແບບຊວດໆ ຫັ້ນນະ ອຸ້ຍ ຈຶ່ງເອົາຊີ້ນລົງ. ແຕ່ວ່າໄຟແຮງຢູ່ທຸກຄົນ ນ້ຳມັນເລີ່ມຮ້ອນແລ້ວພີ່ນ້ອງ ເອົາລົງແລ້ວກໍ ເສຍດາຍເທົ່າບໍ່ໄດ້ໃບກະເພົາເສີ ເພາະວ່າໃບກະເພົານະທຸກຄົນ ແບບບໍ່ມີພໍຫົດຫັ້ນນະ ກໍເລີຍເຮັດໃຫ້ແບບໃບຂີ້ຮ້າຍໃບແກ່ ແລ້ວກໍເປັນຂີ້ຮອດຂີ້ແຮັດ ກໍເລີຍບໍ່ໄດ້ເອົາມາ. ເດ້ ເລີ່ມຮ້ອນແລ້ວ ໂຄເຮີຫອມຈັກໜ້ອຍ. ໂອ້ຍ ຍຸງກະດັກກະດໍເດ້ ຢືນຍ່າງໄປນຳທາງກໍຍັງຍຸງ ຢູ່ແບບຍຸງ ຢູ່ກັບຍຸງ. ໄດ້ຮອດສອງສາມລອບເລີຍເດ້. ໄຟກໍປັບຂຶ້ນປັບລົງກໍໄດ້ແຕ່ສ່ຳນີ້ພີ່ນ້ອງ. ຖ້າເລັ່ງແຮງໄດ້ກໍເລັ່ງແຮງໆ ເວລາເຮົາໂຄຊີ້ນເນາະທຸກຄົນ ຈົນຊີ້ນສຸກແລ້ວກໍເລັ່ງຄ່ອຍໆ. ສູດໄດ້ວະ. ເຫຼັກແຫ້ງມັນກໍໄໝ້ແລ້ວເນາະ. ມັນຈະເຮັດໃຫ້ມີຄາວ ຖ້າໄຟແຮງກະຮ້ອນກະ ແຫ້ງໄປເບດແລ້ວກໍມາຮ້ອນ. ພີ່ນ້ອງ ເຊີ ອັນນ່າ ຂ້ອຍເວົ້າຢູ່ ຂ້ອຍລືມເຊີຊິເລີ ຂ້ອຍລືມເຊີອັນນີ້ພີ່ນ້ອງ ເຊີຊີອິ້ວດຳ. ຂ້ອຍວ່າຢູ່ ສີອາຫານຂ້ອຍມື້ນີ້ຄືເປັນສີແປກໆ ຄືບີຊອດບີໄຊເລີຍເນາະ. ເຮົາຂາດວິຕາມິນ ນ້ຳມັນ ອັນ ຊີອິ້ວດຳ. ນີ້ບໍ່ ເຊີແລ້ວກໍສີສັນຈະແຊບຂຶ້ນ ເຊີຫຼາຍກໍຂິວເດ້ພີ່ນ້ອງ ເຊີຫຼາຍຂິວ. ເລີ່ມຫອມແລ້ວຈ້າທຸກຄົນ. ປ້າ ສີສັນເປັນຕາແຊບແຮງພີ່ນ້ອງ ເບິ່ງດູນີ້ ປ້າ ລົດຊາດນີ້ກໍແຊບເດີທຸກຄົນເດີ. ມາ ບັດນີ້ຊີ້ນຂອງເຮົາກໍສຸກເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຜັດຂອງເຮົາກໍສຸກເປັນທີ່ຮຽບຮ້ອຍແລ້ວຈ້າ. ທີ່ຈິງເປັນຕາແຊບເດີທຸກຄົນເດີ ແຕ່ວ່າໃນກ້ອງອາດຈະສີແບບນີ້ເນາະ. ນີ້ ເຮົາຊິປິດແກັສນະທຸກຄົນ ເບິ່ງດູ ເຕົາຂອງເຮົາກໍແປກໆໜ້ອຍໜຶ່ງ. ປິດແກັສແລ້ວ ບັດນີ້ເຮົາກໍຊິມາຕຳແຕງນະພີ່ນ້ອງ. ຄົນ ມາຕຳແຕງພີ່ນ້ອງ. ໄດ້ເຕົາທຸກຄົນເອີຍ ໄດ້ເງິນກ່ອນ ເງິນອອກກ່ອນ ຍັງຊື້ເຕົາມາ ແລ້ວກະຊື້ເຕົາມາຄະແນ່ ບາງທີເຮົາຊື້ປາ ຊື້ໄກ່ ຊື້ໝູ ຊື້ເຄື່ອງຕ່າງໆ ກະປີ້ງໄດ້ ໄດ້ບ່ອນປີ້ງຫັ້ນນະ. ໂອ້ ນີ້ ສູດເລີຍວະ ເອົາໃສ່ໄປເລີຍ ສູດເຮົາເອງເນາະ. ບັດນີ້ກໍເສີບປາແດກທຸກຄົນ ບໍ່ໄດ້ຕຳເຫິງແລ້ວເນາະ ຄືຕຳບັກຫຸ່ງແລ້ວທີ່ຈິງກະ ໂອ້ ນະຮະ ແລ້ວກໍເສີ ໂອ້ຍ ຕົວນີ້ກໍງຽງງາງ ມະນາວ ມາເຫຼັ້ນມີມີລືມຊື້ມາ. ອັນນີ້ຄືບົງອັນນັ້ນເດີທຸກຄົນ ບົງເຂົ້າຫຸງ ແລ່ພວກງຽງງາງກ່ອນ. ເຄັມບໍ່ຈັກ ໂອ້ຍ ມະເຂືອກໍມີ ບໍ່ໄດ້ເອົາມາເສີທຸກຄົນ. ທີ່ຈິງຂ້ອຍຈະປະສົມນ້ຳ ຖ້າມັນເຄັມເຮົາກໍປະສົມນ້ຳນັ້ນແຫຼະພີ່ນ້ອງ. ນີ້ມີຜັກ ຟັງນະ ກໍຈະມີເຫັດເຜັດ. ຂໍເສີເຂົ້າປຸ້ນໜ້ອຍໜຶ່ງເດີທຸກຄົນເດີ ເພື່ອຄວາມນົວຄວາມແຊບ. ໂອ້ ໂອ້ ເຂົ້າປຸ້ນນະກະ ຈື່ບໍ່ໄດ້ວ່າຊື້ມາເທົ່າໃດ ກະແຕະນ້ອຍໆນີ້. ໂອ້ ກໍແຊບຢູ່ເດີຈ້າ ວ່າໄມ່ໄດ້ນະ. ໂອ້ຍ ຕຳໝາກແຕງນີ້ປາແດກໄປທົ່ວກະໂຕ ນູ້ນນີ້. ຊິມໃໝ່ ເຮີ້ຍ ຢ່າເຄັມແລ້ວ. ໂອ້ ນີ້ຂ້ອຍນະ ຄັນບໍ່ເຄັມນະ ບໍ່ໄດ້ກິນດອກ. ມີອາສົມໄປເລີຍເດ້ພີ່ນ້ອງ. ປຸງຫຼາຍດຽວກິນບໍ່ໄດ້. ໂອ້ ປຸງບໍ່ໄດ້. ອັນນີ້ກໍຖ້ວຍນ້ອຍຄູ່ໃຈຂອງເຮົານະຮະ. ສັບຫຼາຍ ເພາະວ່າມັນບໍ່ຫຼາຍດອກມື້ນີ້ນະ. ໂອ້ຍ ໂອ້ຍ ແຊບຢູ່ເດີທຸກຄົນ. ເສຍດາຍບໍ່ມີໄຂ່ດາວ ກິນກັບໄຂ່ດາວນີ້ຄືສຸດຍອດ. ມາເດີພີ່ນ້ອງເດີ. ດຽວມາຊິມເບິ່ງຕຳແຕງ. ເຊີເຂົ້າປຸ້ນທຸກຄົນ ໄວ້ກິນກັບຂ້າວ ແຕ່ວ່າເຊີເຂົ້າປຸ້ນ. ໂອ້ຍເນາະ ຄືວ່າບໍ່ໄດ້ປະສົມນ້ຳນະ ກໍເລີຍວ່າບໍ່ມີນ້ຳສົດ. ລືມຖ່າຍຄລິບ. ດຽວ FC ວ່ານັ່ງແບບບໍ່ງາມ ນັ່ງໂກນໂພດຫັ້ນນະ. ຂະໜາດຕຳເອງນີ້ຍັງເຜັດຂະໜາດນີ້ນະ. ໝາກຂວິດໜ້ອຍດຽວເດີທຸກຄົນ ແຕ່ວ່າເປັນໝາກພິກຂີ້ໜູ. ທຸກຄົນ ຂ້ອຍກໍຊິຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ. ກິນເຂົ້າກິນນ້ຳແລ້ວ ແລ້ວທຸກຄົນກໍຊິຂໍຈົບຄລິບໄປຂໍຕົວນອນກ່ອນທຸກຄົນ. ເອົາເປັນວ່າຄລິບນີ້ກໍຊິຂໍຈົບພຽງສ່ຳນີ້. ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມເປັນກຳລັງໃຈຂ້ອຍເດີທຸກຄົນເດີ. ໄປຄລິບຕໍ່ໄປນະທຸກຄົນ.